ຊິຄຽດເຮົາເລື່ອງຫຍັງເຮົາກໍບໍ່ຮູ້ເນາະ ເຮົາກໍບໍ່ເຄີຍຊິໄດ້ເວົ້າໄດ້ຫຍັງ. ຍອມໂລດວ່າເພິ່ນໃຫ້ເລື່ອງຫຍັງ ຄັນຊິເວົ້າໃຫ້ເພິ່ນຄຽດເລື່ອງຫຍັງກໍບໍ່ຮູ້ຄືກັນເນາະ. ຄັນຂອງແນວນີ້ວ່າຄຽດໄດ້ກໍຊິບໍ່ເວົ້າອີກ ຄຽດຫັ້ນນະ. ໂອ້ຍ ຄັນວ່າກໍເວົ້າແບບ ຢ້ານເພິ່ນບໍ່ພໍໃຈວ່າເພິ່ນອ້ວນ ເພິ່ນພຸ່ງອອກພຸ່ງຫຍັງບໍ່ ແລ້ວຈັ່ງໃດແຫຼະ ກໍບໍ່ຮູ້ເນາະ. ໂອ້ ຄັນເຄີຍຫຍອກເຄີຍຫຍັງ ໂດຍ ເວົ້າຫຍອກເວົ້າແຍ້ງກໍວ່າ ຄັນວ່າເພິ່ນຈົບເພິ່ນງາມ ເຮົາກໍບໍ່ຕິດອກ ກໍຄືເວົ້າແດ່ ຄວາມຫຍອກກັນຊື່ໆເນາະ. ຜູ້ສາວຈົນໄຫ້ນຳ ເຂົາເຫຼືອໃຈບໍ່ ເຂົາເຫຼືອໃຈບໍ່ວ່າຊ່າງປ່ຽນ. ຊິແມ່ນບໍ່ເຄີຍຫຍອກນະ ແຕ່ຮູ້ຈັກກັນມານີ້ພີ່ນ້ອງເອີຍ ຫາກຳຫຍອກເພິ່ນວ່າເສຍໃຈ ບາດນີ້ຜູ້ສາວກໍໄດ້. ໂອ້ ເນາະ ໂອ້ ສີອັນນັ້ນເນາະອ້າຍ ທີໜຶ່ງຜຽກພີ່ນ້ອງເອີຍ. ໂອ້ ມື້ນີ້ເພິ່ນຊິເກັບສີບໍ່ເນາະ ວັນທອງນີ້ພີ່ນ້ອງເອີຍ. ບໍ່ ອີຫຍັງ ລະບຽງເນາະ. ໂອ້ ໂອ້ ຄັກເວີຍເນາະ ງາມຢູ່ໄດ໋ແບບນີ້ກໍເນາະ ວັນທອງ. ມັນແບບບໍ່ໂລ່ງເກີນຫັ້ນນະພີ່ນ້ອງ ຍັງວ່າພໍໄດ້ນັ່ງຢູ່ເທິງ ຍັງວ່າອີງໄມ້ພະນັກຢູ່ເນາະ. ອັນນີ້ຫັ້ນບໍ່ໄດ້ສາບລາມ ມີທາສີບໍ່ນີ້ອ້າຍ? ງາມແລ້ວແມ່ຕູ້ເອີຍ ເຮືອນຊານບັດນີ້ ເຫຼື້ອມມົງໆເນາະ. ຈຳນວນ 1,230,000 ເນາະ ຊິມອບໃຫ້ແມ່ຕູ້ຄຳພີ່ນ້ອງເອີຍ. ໂດຍ ກາບທັກທາຍສະບາຍດີ ສະບາຍດີແມ່ປ້າພໍ່ລຸງ FC ທຸກທ່ານເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ບັນຍາກາດຊ່ວງຕອນເຊົ້າໆເນາະພີ່ນ້ອງເນາະ ເປີດກ້ອງມາພີ່ນ້ອງເອີຍ ປາໂທ້ເນາະ ສີເຮືອນແມ່ຕູ້ຄຳ ແຈ່ມຂະໜາດພີ່ນ້ອງເອີຍເນາະ. ໂດຍ ເອົາ ມື້ນີ້ບ່າວພາມີເຂົ້າມາຫາແມ່ຕູ້ຄຳເດີພີ່ນ້ອງເອີຍ ເຂົ້າມາເຮືອນຊານແມ່ຕູ້ຄຳນີ້ແຫຼະເນາະ. ເຂົ້າມາເບິ່ງຊ່າງເພິ່ນເຮັດວຽກເຮັດງານກ່ອນພີ່ນ້ອງເອີຍ. ມື້ສອງມື້ແລ້ວແຫຼະ ບ່າວພາມີບໍ່ໄດ້ຖ່າຍ. ຖ້າວ່າບ່າວພາມີບໍ່ໄດ້ເຂົ້າມາຖ່າຍເຮືອນແມ່ຕູ້ຄຳ ດ້ຳມື້ ຫຼືວ່າດ້ຳຄາບເນາະພີ່ນ້ອງເນາະ ກໍໃຫ້ພີ່ນ້ອງເບິ່ງນຳຄລິບຂອງນ້ອງລາຕີກ່ອນກໍໄດ້ເດີພີ່ນ້ອງເອີຍ. ແຕ່ກະຍ່າງມາເບິ່ງຢູ່ ບາງເທື່ອມັນຄ່ຳແລ້ວກໍບໍ່ໄດ້ຖ່າຍພີ່ນ້ອງເອີຍ. ໂດຍ ເພາະມັນໃກ້ກັນຢູ່ກັບດິນບ່າວພາມີເນາະ. ດຽວເຂົ້າມາກ່ອນພີ່ນ້ອງເອີຍ ຖາມຊ່າງກ່ອນເນາະ ເປັນແນວໃດພີ່ນ້ອງເອີຍ. ເຫັນວ່າຜູ້ສາວໄຫ້ນຳຢູ່ຫັ້ນແຫຼະເນາະ ໃຊ້ຄວາມຫຼໍ່ເປືອງໂພດພີ່ນ້ອງເອີຍ. ຊ່າງປ່ຽນກໍໄດ້ເນາະ ເວົ້າຫຍອກເວົ້າໄຍກັນພີ່ນ້ອງເອີຍ. ເອົາຄລິບລົງເມື່ອວານນີ້ພີ່ນ້ອງເອີຍ ເຈ້ຫຼ້າໄຫ້ນຳຜູ້ບ່າວ ໄຫ້ນຳຊ່າງປ່ຽນພີ່ນ້ອງເອີຍ. ບໍ່ຮູ້ວ່າໄຫ້ເລື່ອງຫຍັງເນາະ ກະອາດຈະຫຍອກກັນແຫຼະ ຕ່າງຄົນກະຕ່າງບໍ່ມີຄອບຄົວພີ່ນ້ອງເອີຍ. ທາງນີ້ກໍວ່າ ໄດ້ຍິນເອື້ອຍຫຼ້າເພິ່ນເວົ້າວານນີ້ພີ່ນ້ອງເອີຍ ວ່າກະໜ້າຈະຫຍອກກັນຫັ້ນແຫຼະ ເພາະວ່າເອື້ອຍຫຼ້າມາກະຫຍອກທາງພີ້ແດ່ ທາງນີ້ກະຫຍອກຄືນບໍ ຫຼືວ່າແນວໃດພີ່ນ້ອງເອີຍ. ວ່າຮ້າຍ ວ່າໃຫ້ຟຣີກໍບໍ່ເອົາວ່າຊີ້ນະ ທັງອ້ວນທັງອີ່ຫຍັງນີ້ແຫຼະວ່າຊີ້ນະພີ່ນ້ອງເອີຍເນາະ. ແລ້ວກໍໃຫ້ວານນີ້ແຫຼະ ທີ່ບ່າວພາມີມອບເງິນໃຫ້ຢູ່ດິນໃໝ່ຫັ້ນແຫຼະພີ່ນ້ອງເອີຍ. ກໍເລີຍວ່າເຂົ້າມາຖາມເບິ່ງພີ່ນ້ອງເອີຍ ເປັນແນວໃດ ຫຍອກກັນແນວໃດເນາະ. ກໍຄືຊິບໍ່ມີຫຍັງຮ້າຍແຮງດອກພີ່ນ້ອງເອີຍ. ໂດຍ ທາງເອື້ອຍຫຼ້າເພິ່ນເປັນຄົນແບບຊີ້ເນາະພີ່ນ້ອງເນາະ. ຫຼາຍທ່ານກໍວ່າ ໂອ້ ບ່າວພາມີເອີຍ ວ່າບັດຍາມເອື້ອຍຫຼ້າຫຍອກຊ່າງກໍຍັງໄດ້ວ່າເນາະ ຊ່າງເພິ່ນກໍອາດຈະຫຍອກຄືນຫັ້ນແຫຼະພີ່ນ້ອງເອີຍ. ໂດຍ ໄປຊັ້ນເນາະ ດຽວເຂົ້າໄປຫາຊ່າງກ່ອນພີ່ນ້ອງເອີຍ ເຂົ້າໄປຖາມໄຖ່ເບິ່ງກ່ອນ. ໂດຍ ຕາຄືຊິຕູບໆ ພີ່ນ້ອງເອີຍ ບ່າວພາມີກໍໄດ້ມາເຮືອນຊານຕູ້ຄຳຄືເກົ່າເນາະ. ບັນຍາກາດກໍແຈ່ມໃສເດ້ພີ່ນ້ອງເອີຍ. ອັນນີ້ຂຸມແທ້ງນ້ຳແທ້ງໃນຂອງແມ່ຕູ້ຄຳເນາະ. ຊ່າງເພິ່ນຫາກະຂຸດເທກັນເປື້ອນໄວ້ພີ່ນ້ອງເອີຍ ເທທັງລຸ່ມເນາະ. ພໍດີສີ່ເສົາ ເຮັດເຊິ່ງນີ້ເລີຍ ເຊິ່ງນີ້ແຫຼະພີ່ນ້ອງເອີຍ ແທ້ງນ້ຳແມ່ຕູ້ຄຳ. ເພາະວ່າທີແລກຫັ້ນວ່າຊິເອົາເສົາຮົ້ວຫັ້ນພີ່ນ້ອງເອີຍ ມາເບິ່ງແລ້ວກໍມັນນ້ອຍ ແລະຢ້ານມັນຮັບນ້ຳໜັກບໍ່ໄດ້ ເພາະວ່າແທ້ງນີ້ມັນ 1000 ລິດພຸ້ນພີ່ນ້ອງເອີຍ. ກໍເລີຍວ່າເອົາເສົາຂອງອ້າຍລິສເຕີເນາະ ຍັງສັງປະມານສາມເສົາຢູ່ເຮືອນພີ່ນ້ອງເອີຍ. ໃຫ້ຊຸມນີ້ວ່າງກ່ອນ ໃຫ້ເພິ່ນໄປແກ່ເອົາເນາະ. ປາໂທ້ ເຮືອນຊານ ວັນທອງກຳລັງເກັບສີພີ່ນ້ອງເອີຍ ກຳລັງເກັບລາຍລະອຽດຂອງສີ ຖືວ່າແຈ່ມງາມຄັກຢູ່ພີ່ນ້ອງເອີຍ. ນີ້ແຫຼະເນາະ ທາງແມ່ເພິ່ນກໍວ່າເຮືອນຄົວແມ່ຕູ້ຄຳກໍເຮັດແບບຊີ້ແຫຼະພີ່ນ້ອງເອີຍ. ພໍດີເອົາດິນບລັອກກໍ່ເລັກໆນ້ອຍໆເນາະ ກໍພໍໄດ້ດັງຟືນດັງໄຟເພິ່ນວ່າຫັ້ນນະ. ເຮັດພໍມັນຂັງເລັກໆນ້ອຍໆ ເອົາສັງກະສີຢູ່ພຸ້ນແຫຼະພີ່ນ້ອງເອີຍ ໃນຕູບພຸ້ນແຫຼະມາມຸງເນາະ. ໂອ້ ສີແຈ່ມງາມຢູ່ເດ້ພີ່ນ້ອງເອີຍເນາະ. ໂອ້ ເພິ່ນຕັດກະໂຫຼບໍ່ຊ່າງນີ້. ໂອ້ ສີງາມພີ່ນ້ອງເອີຍ. ເລີ່ມເປັນຮູບເປັນຊົງແລ້ວເນາະ ທາສີແລ້ວ ເຮັດອ່ອງຕ່ອງຢູ່ພີ່ນ້ອງເອີຍ. ໂອ້ ເຮັດຫຍັງເດ້ແມ່ຕູ້ນີ້ເນາະ? ສະບາຍດີເດີຕູ້ເດີ. ໂດຍ ຫົດຜັກບໍ່? ໂອ້ ໄດ້ຜັກງາມແທ້ນີ້. ຫົວສີໄຄກໍຂຽວທຶມຢູ່ເນາະແມ່ຕູ້ເນາະ. ເຈົ້າໃສ່ຫຍັງນີ້ແມ່ເຖົ້າ? ບໍ່ໄດ້ໃສ່ປຸຍບໍ່? ບໍ່ໄດ້ໃສ່ປຸຍ ທຳມະຊາດບໍ່ແມ່ເຖົ້າ? ໂອ້ ຊ່າງເພິ່ນເຮັດຫຍັງ ຕັດກະໂຫຼບໍ່ນະຮະ? ອັນນີ້ເບ້ຍຜັກນາງຕູ້ບໍ່ ມັນໃຫຍ່ເຮົາຂໍເດີແມ່ເຖົ້າເດີ. ໂດຍ ເບິ່ງແດ່ພີ່ນ້ອງເອີຍ ຂຽວງາມກະດໍ້. ພາກັນມາຢູ່ນີ້ຄືໄດ້ຜັກຫຼາຍແທ້ແມ່ເຖົ້າ. ອັນໃດກໍແມ່ເຖົ້າ? ຕົ້ນມະຂຽບຕາຍ. ໂອ້ ເຈົ້າຢາກໄດ້ອັນກົກຫຍັງ ບອກແມ່ບິ້ງເດີນີ້ ເພິ່ນເບິ່ງຄລິບຢູ່ນີ້. ອັນນີ້ເຮົາໃສ່ໄມ ເຈົ້າຢາກໄດ້ກົກຫຍັງມາປູກ? ກົກໝາກມີ່ ກົກໝາກມ່ວງ. ຢາກໄດ້ກົກໝາກມີ່ ໝາກມ່ວງ. ໂດຍ. ໂອ້ ໂຕເພິ່ນຕອນຫັ້ນບໍ່? ໂຕເພິ່ນຕອນນະ ມັນຊິເປັນໄວ. ຢາກປູກ ກໍຊິປູກເທິງໃດແມ່ເຖົ້າ? ຈະປູກ ເຮົາຈະປູກທາງ ນີ້ກໍໄດ້ແຫຼະເນາະ ບັດເຮົາເອົາຕູບອອກເນາະແມ່ເຖົ້າເນາະ. ເອີ ຕູບນີ້ອອກແລ້ວກໍປູກ. ໂດຍ. ປູກເພິ່ນມາພີ້ ໝາກມ່ວງດຳປີສອງປີ ມັນກໍໜ້າຈະໝາກແຫຼະພີ່ນ້ອງເອີຍ ເພາະວ່າມັນຕອນກິ່ງເນາະແມ່ເຖົ້າເນາະ. ເອີ ຄັນເຈົ້ານັ້ນຈະເປັນໄວ. ໂດຍ. ປີນັ້ນກໍ ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ໂອ້ ເນາະ ຫົວສີໄຄເພິ່ນ ພາກັນມານີ້ປູກໄດ້ບັກຫຼາຍໆເລີຍ ທາງໜ້າກໍມີຜັກບໍ່ແມ່ເຖົ້າ? ໂດຍ. ອັນນີ້ຫົວຂ່າເດ້ຊະ ເອົາມາມື້ໃດນີ້? ຫົວຂ່າມາມື້ຊືນ ຫາກໍເອົາມາ ມາມື້ຊືນນີ້. ມາແຕ່ເຫິງ. ໂອ້ ຍັງທະເລ ປ່າໄມ້ເນາະພີ່ນ້ອງເນາະ. ຄຳເກັ່ງກັບລາຕີ ແມ່ເຖົ້າ ລາຕີກັບເບົາເກັ່ງບໍ່ມ້ຽນນະ? ແມ່ນ ເບົາເກັ່ງກັບລາຕີເດ້. ໂດຍ. ມ້ຽນມັດໄວ້ເນາະ. ໂດຍ. ຈັ່ງໃດສີເຮືອນນີ້ງາມຢູ່ບໍ່ແມ່ເຖົ້າ? ງາມຢູ່ ງາມຢູ່. ໂອ້ ງາມ ໃກ້ແລ້ວໄດ໋ແມ່ເຖົ້າເອີຍ ໃກ້ຊິແລ້ວແລ້ວ. ໂດຍ. ຊ່າງເພິ່ນກຳລັງເກັບລາຍລະອຽດຂອງສີເນາະ. ໂດຍ. ວ່າອັນແຕ່ເຊົ້າພຸ້ນຕິເຈົ້າກໍໄດ້. ເອີ ປ້າແມ່ເຖົ້າມາພີ້ເນາະ. ໂດຍ. ອັນສຽງດັງໄດ໋ພີ່ນ້ອງເອີຍ ເພາະວ່າເພິ່ນຕັດກະໂຫຼບໍ່ ຫຼືເຮັດຫຍັງ? ເຮັດ ເພິ່ນກຳລັງເກັບສີພີ່ນ້ອງເອີຍເນາະ ສີນີ້ແຫຼະ ສີຂອບໆ ອັນປ່າໄມ້ເຊື້ອລານີ້ເນາະ. ເຮັດຫຍັງເນາະບາດນີ້? ໂອ້ ສະບາຍດີເດີ. ສະບາຍດີ. ໂອ້ ສຽງດັງຟັງຊັດເນາະພີ່ນ້ອງເນາະ. ໄປ ດຽວເຮົາຢຸດຄລິບກ່ອນ ສຽງດັງໂພດ ອັນຜູ້ເອີຍ. ດຽວຂໍອະນຸຍາດເບິ່ງຂ້າງໃນກ່ອນເດີພີ່ນ້ອງເອີຍ. ປາໂທ້ເນາະ ອັນທາສີແລ້ວພີ່ນ້ອງເອີຍ ທາງໃນພຸ້ນ ເຮືອນຊານແມ່ຕູ້ຄຳເນາະ. ງາມໆ ນີ້ລະອຽດຄັກໄດ໋ພີ່ນ້ອງເອີຍ ເບິ່ງເນາະ ເພິ່ນທານີ້ຄັກຢູ່. ຫຼືວ່າຫ້ອງນ້ຳຫ້ອງໃນກະຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ເນາະ. ງາມໆ ລະອຽດຄັກຢູ່ພີ່ນ້ອງເອີຍ. ໂອ້ ມື້ນີ້ເພິ່ນຊິເກັບສີບໍ່ເນາະ ວັນທອງນີ້ພີ່ນ້ອງເອີຍ. ໂດຍ ສອງຫ້ອງນອນພີ່ນ້ອງເອີຍ ນີ້ເນາະ. ນີ້ ອັນນີ້ເດ້ທ່ານນ້ອງ ທາງໃນນີ້ແລ້ວແລ້ວບໍ່? ຍັງໄກຢູ່ເທິງນັ້ນໜ້ອຍໜຶ່ງ. ໂອ້ ຢູ່ໝ່ອງຂອບມັນ. ໂດຍ. ເພາະມື້ວານນີ້ມັນຄ່ຳກ່ອນໄດ້ເກັບມາເລີຍ. ໂດຍ ນີ້ເກັບສີພີ່ນ້ອງເອີຍ. ຫຼັງຈາກວ່າແລ້ວນີ້ກໍລ້າງແລ້ວນີ້ເນາະ ກະໂລນນີ້ເນາະ. ແມ່ນ. ສີນີ້ມັນອອກຢູ່ພີ່ນ້ອງເອີຍ ເຮົາລ້າງກໍໄດ້. ເກັບລາຍລະອຽດເນາະ. ໂອ້ ຍັງ ອັນນີ້ເຮົາຊິທາລຳຢູ່ບໍ່ ບັນທອງ ຫຼືວ່າຈັ່ງໃດ? ແມ່ນບໍ່ ທາງໃນນີ້ແຫຼະ. ໃນ. ໂດຍ. ສາມ ຍັງຢູ່ບໍ່ສີນີ້? ຍັງໜ້ອຍດຽວ. ໂອ້ ຄັນວ່າແນວໃດກະເບິ່ງນຳກັນເນາະ ບັນທອງເນາະ. ໂດຍ. ຄັນວ່າເຫຼືອສ່ຳນີ້ກະ ຄັນເຮົາທາລຳໄດ້ກະລຳໃຫ້ມັນໜາໆ ໜ້ອຍໜຶ່ງກະໄດ້ເນາະ. ຍັງເກັບລາຍລະອຽດຢູ່. ມັນເບິດສີ ເກັບລາຍລະອຽດ. ໂອ້ ຍັງທາງນອກນຳແມ່ນບໍ່? ນ້ອງສາວ ເຈົ້າສະບາຍດີຂ້ອຍລະບໍ່ກິນນີ້? ໂອ້ ຫ້ອງນີ້ຫັ້ນຖືວ່າກວ້າງຢູ່ພີ່ນ້ອງເອີຍ ເພາະວ່າຫ້ອງສາວແອນນາເນາະ ກັບຕູ້ຄຳນອນ ແມ່ບິ້ງວ່າເຮັດກວ້າງໃຫ້ໂຕນີ້ເນາະ. ບໍ່ແລ້ວກະຍັງ ເຮົາຍັງຊິເອົານ້ຳລ້າງນັ້ນແຫຼະ ຄືວ່າເຮົາຖູມັນກະສະອາດພີ່ນ້ອງເອີຍ ເພາະວ່າຊ່ວງນີ້ກະຍັງເປື້ອນໆແດ່ ເພາະວ່າຍັງເກັບລາຍລະອຽດຫັ້ນນີ້ຍັງບໍ່ແລ້ວຄັກ. ຖ່າຍແລ້ວບໍ່ຄລິບມື້ນີ້ລະ? ຍັງ. ໂອ້ ວານນີ້ແມ່ໆ FC ເພິ່ນກໍເຫັນຄລິບນ້ອງພູວົງເພິ່ນເຮັດກິນກັບສາມີເພິ່ນ ພີ່ນ້ອງເອີຍ. ຄືທອດໄຂ່ບໍ່ ຫຼືຈຽວໄຂ່ນີ້ແຫຼະ. ຈຽວ. ມາແຕ່ເຊົ້າແລ້ວເນາະ. ແມ່ນ. ແມ່ຕູ້ຄົນລະຫ້ອງເລີຍກັບຫຼານສາວ ພີ່ນ້ອງເອີຍ. ໂອ້ ຄືບໍ່ໃຫ້ເດັກນ້ອຍເຂົາເຮັດແມ່ເຖົ້າ? ແມ່ນຄືແມ່ຕູ້ເຮົາອີກແລ້ວນີ້ກະ ພີ່ນ້ອງເອີຍ. ງາມໄດ໋ເນາະ ລາຍໄມ້ນີ້. ເຮົາເວົ້າກັນຢູ່ກັບແມ່ບິ້ງ ເພິ່ນກໍວ່າງາມ ເພິ່ນວ່າ. ອັນນ້ອງຍັງຢູ່ບໍ່ ອັນກະໂລນີ້ຫະ? ດຽວອັນ ຊິເອົາເຂົ້າໄວ້ໃນຕູບກໍໄດ້ ບໍ່ໄດ້ ອ້າຍຊິເຂົ້າໄວ້. ໂອ້ ສະບາຍດີເດີ. ໂດຍ ຊ່າງຄຳປ່ຽນ ພີ່ນ້ອງເອີຍ. ໂອ້ ແມ່ບິ້ງວ່າຈົບງາມຫຼາຍ ແມ່ບິ້ງວ່າ. ຍັງຫ້າແກັດບໍ່? ຈັກໜ້ອຍຂ້ອຍຊິໂຈມເຂົ້າໄປໄວ້ໃນ. ໂອ້ ຫົກແກັດ ເພາະວ່າເຮົາຊິຕິດຄັນໄດນຳແກັດໜຶ່ງ. ລະອຽດເນາະເຈົ້າກະເນາະ. ຕ້ອງລອບຄອບແມ່ນບໍ່? ຕ້ອງລອບຄອບ. ໂອ້ ນີ້ເພິ່ນໃສ່ລູກຕິ່ງ ພີ່ນ້ອງເອີຍ. ລູກຕິ່ງບໍ່ ຫຼືອີ່ຫຍັງ ພາສາໄທເພິ່ນເອີ້ນນີ້ຫະ? ລູກກົງບໍ່? ລູກກົງຄືໃຫຍ່ແທ້. ບ່າວພາມີບໍ່ຈັກຄຳເອີ້ນໃດ໋ ພີ່ນ້ອງເອີຍ. ບ້ານເຮົາມີແຕ່ວ່າໃສ່ອີ່ຫຍັງ ໄມ້ພະນັກບໍ່ ອີ່ຫຍັງ ລະບຽງ ລະບຽງເນາະ. ໂອ້ ນີ້ເພິ່ນໃສ່ ອັນນີ້ວຽກຂອງຊ່າງປ່ຽນ ພີ່ນ້ອງເອີຍ. ທາງນັ້ນແລ້ວແລ້ວເນາະ ອ້າຍເນາະ. ແມ່ນ. ໂອ້ ໃສ່ມານີ້ແມ່ນບໍ່? ແມ່ນ. ໄປຫັ້ນແຫຼະ ບັນໄດຊິຂຶ້ນນີ້ເລີຍ. ແມ່ນ. ໂອ້ ບັນໄດຂຶ້ນນີ້ ທາງພໍ່ກັບແມ່ເພິ່ນວ່າໃຫ້ບັນໄດຂຶ້ນທາງໜ້າກະໄດ້ ພີ່ນ້ອງເອີຍ. ເພາະວ່າບັນໄດນີ້ເຮົາກໍຍັງຊິຕິດກະໂລຢູ່ ໃສ່ໃນນີ້. ງາມເດ້ເນາະ ເພິ່ນເຮັດນີ້ກໍໄດ້ ພີ່ນ້ອງເອີຍ. ດຽວຂໍອະນຸຍາດລົງກ່ອນ. ປ້າ ທາງນີ້ເນາະ. ໂອ້ ຄັກເວີຍເນາະ. ງາມຢູ່ໄດ໋ແບບນີ້ກໍເນາະ ວັນທອງ. ມັນແບບບໍ່ໂລ່ງເກີນຫັ້ນນະ ພີ່ນ້ອງ. ຍັງວ່າພໍໄດ້ນັ່ງຢູ່ເທິງ ຍັງວ່າອີງໄມ້ພະນັກຢູ່ເນາະ. ອັນນີ້ຫັ້ນບໍ່ໄດ້ສາບລຳ ມີທາສີບໍ່ນີ້ອ້າຍ? ແມ່ນແຫຼະ. ໂອ້ ທາສີ. ວ່າທາງເທິງນີ້ກໍແຕ່ງແມ່ນບໍ່? ຮັກສາແຕ່ເບື້ອງລະບຽງມັນ. ໂດຍ. ລະບຽງເຮົາໄດ້ເທທັບໄວ້ເດ້ ມັນບໍ່ເທ ຢ້ານມັນ ເທິງນີ້ບໍ່? ສັ່ນໜ້ອຍໜຶ່ງ. ເທິງ ແຕ່ວ່າຈົງເຫຼັກຈົງຫຍັງ. ໂດຍ ຈົງເຫຼັກໄວ້ເນາະ. ດຽວເອົາໜັງເອົາຫຍັງ. ແມ່ນໆ ຄືວ່າມາສັ່ງສີມາໃຫ້ເພີ່ມມື້ນີ້ຫັ້ນ ສີທາໄມ້ຫັ້ນແຫຼະ ເພາະວ່າອັນມື້ນັ້ນອັນສັ່ງອັນດຽວແລ້ວເພິ່ນລືມ. ອັນນີ້ຫາ 30 ແມ່ນບໍ່ອ້າຍ? ໜ້າຈະພໍຢູ່ບໍ່ ຫຼືວ່າແນວໃດ? 30 ລິດບໍ່? ບໍ່ ແມ່ນອັນນີ້ແຫຼະ ອັນນີ້ຫະ. ໂອ້ 30 ກ້ອນ. 30 ກ້ອນ. ພໍ ພໍ. ໂດຍ ຄືຊິພໍຢູ່ເນາະ. ພໍດີເລີຍ ເຫຼືອຢູ່ 14 ກ້ອນ. ອັນນີ້ເດ້ຊະ ປູນຂຽວເຮົາເດ້ຊະ ຍັງຢູ່ບໍ່ ປູນເຮົານີ້? ປູນເຮົາກໍຍັງ. ປູນແດງຫາຍັງຢູ່ແມ່ນບໍ່? ແມ່ນ ປູນແດງກໍຍັງ. ອັນນີ້ ປູນນີ້ກໍເຫຼືອຢູ່ເຈັດແກັດ. ເຈັດແກັດ. ໂອ້ ຄົນລະລາຍກັນນີ້. ຄົນລະລາຍ. ເຄື່ອງມາຜິດບໍ່ ຫຼືຈະໄດ້ແລ້ວ. ຕົວໃຫຍ່ນີ້ບໍ່ໄດ້ໃສ່ເລີຍບໍ່? ແມ່ນ ຕົວໃຫຍ່ໜ້າຈະບໍ່ໄດ້ໃສ່. ໂດຍ ແລະຕົວນີ້ເດ້ຊະອ້າຍ ຕົວເປັນແຜ່ນໃຫຍ່ແບບຊີ້ເດ້ນີ້ ຕົວສີນີ້ນະ. ສີນີ້ເຮົາຊິຕິດຄັນໄດ. ຄັນໄດ. ຄັນໄດມັນຊິຕົກຢູ່ແກັດດຽວເທົ່ານັ້ນນະ. ໂອ້ ມັນບໍ່ພະລາດບໍ່? ບໍ່ພະລາດດອກເນາະ. ອັນຕົວນັ້ນເດ້ຊະ ເບິດເລີຍແມ່ນບໍ່? ເບິດ ເຫຼືອແຜ່ນໜຶ່ງ. ໂອ້ ເພາະວ່າຕົວນັ້ນຕິດຫ້ອງນ້ຳມັນຖືກແລ້ວ ເພາະວ່າມັນເປັນ ຕົວນີ້ຫັ້ນດຽວຊິເກັບໄວ້ດອກເນາະ ອັນນີ້ຫາເອົາໄວ້ໃສ່ເຮືອນໃຫຍ່ກໍໄດ້. ແມ່ນ. ໂດຍ ບໍ່ວ່າອັນແມ່ເພິ່ນກໍວ່າອັນເອົາໄວ້ໃສ່ເຮືອນໃຫຍ່ ເພາະວ່າສີນີ້ຫາພໍດີເບິດເລີຍແມ່ເອີຍ ຕົວນີ້ຫາ ທາງແມ່ບິ້ງເພິ່ນວ່າ ລູກເອີຍ ວ່າໄປເບິ່ງໃຫ້ແມ່ໜ່ອຍເດີ ເພິ່ນວ່າ. ອັນນີ້ບໍ່ແມ່ນບໍ່ ທາງລຸ່ມນີ້ເບິດແລ້ວເນາະ. ອໍ ໂດຍ 30 ຄືຊິພໍດີພີ່ນ້ອງເອີຍ. ອັນນີ້ຫັ້ນສີນີ້ເລີຍແມ່ນບໍ່? ແມ່ນ. ໃຫ້ເອົາໄວ້ໃນຕູ້ກໍໄດ້ເນາະ. ເອົາໄວ້ໄປໃສ່ເຮືອນໃຫຍ່. ອັນນີ້ແຜ່ນໜາເທົ່າໃດ? 60 ພຸ້ນລະວ່ານີ້ຫະ. 6 ຄູນ 6 60 ຄູນ 60 ເນາະ. ອັນນີ້ຊະສີຫຍັງ? ສີໄມ້ບໍ? ໂອ້ ຍັງຢູ່ເດ້ ຊ່າງປ່ຽນເອີຍ ຍັງສອງແກັດພຸ້ນ. ອັນນີ້ຫະ ລາຍອັນນີ້ເດ້ ລາຍໄມ້ນີ້ຍັງສອງແກັດບໍ ຫຼືສາມ? ສາມແກັດ. ເອີ ຍັງສາມແກັດເນາະ. ສາມແກັດລວມ. ແຕ່ໂຕນີ້ຫາຍັງແຜ່ນດຽວນີ້ແມ່ນບໍ່? ແມ່ນ. ໂອ້ ລາຍໄມ້ນີ້ຍັງສາມ ໄດ້ໃຫ້ນ້ອງພູວົງຍົກເຂົ້າໄປໄວ້ກັບສາມີເພິ່ນ. ປູນຂຽວນີ້ ປູນແດງນີ້ຍັງຈັກສອບກໍອ້າຍ? ປູນແດງຍັງຢູ່ປະມານ 15 ສອບ. 15 ສອບ. ຫຼື 16 ເພາະວ່າ ໂດຍ ປູນຂຽວເບິດບໍ່? ປູນຂຽວເຮົາສີ່ສອບ. ສີ່ສອບ ມັນໃສ່ໄປກ່ອນເນາະ. ດຽວໃຫ້ມັນອັນນ່າ ມື້ໃດກະ ເຮົາສັ່ງມາມື້ໃດກະໄດ້ດອກ. ປູນແດງນີ້ເຮົາຍັງຊິມີແນວເຮັດຢູ່ບໍ່? ເຮົາຈະໄດ້ເທເອົາ. ໂອ້ ເທກັນເປື້ອນ ທີ່ວ່າພໍ່ເພັດເພິ່ນເວົ້າຫັ້ນເນາະ. ໂດຍ ໂດຍ. ເຮົາຊິເທແທ່ງນ້ຳນຳເດ້. ໂດຍ. ເທແທ່ງນ້ຳ ແທ່ງນ້ຳ. ແມ່ນໆ ຫຼືວ່າອັນປູນເຮົາສັ່ງມາມື້ໃດກະໄດ້ດອກເນາະ. ແມ່ນແຫຼະພີ່ນ້ອງເອີຍ. ເຮົາຊິເຮັດ ເຮົາຈະສັ່ງເຂົາກໍໄດ້. ໂດຍ. ເພາະວ່າເຮົາສັ່ງມາປະໄວ້ ມັນຊິແຂງ. ແມ່ນ ໄດ້ໃຊ້ໂຕນີ້ໄປກ່ອນເນາະ. ແມ່ນແຫຼະພີ່ນ້ອງເອີຍ. ແນວໃດຄືວ່າຜູ້ສາວໄຫ້ບໍ່? ເອົ້າ ຕົວນັ້ນກໍ ຮະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂອ້ ເຮົາໄປເຮັດແຕ່ວຽກແຕ່ງານເນາະ. ໂດຍ. ໃຫ້ເລື່ອງຫຍັງເຮົາກໍບໍ່ຈັກ ເພິ່ນຊິຄຽດເຮົາເລື່ອງຫຍັງເຮົາກໍບໍ່ຮູ້ເນາະ ເຮົາກໍບໍ່ເຄີຍຊິໄດ້ເວົ້າໄດ້ຫຍັງ. ເອີ ດຽວອັນ ເອົາໄມໃຫ້ຊ່າງກ່ອນພີ່ນ້ອງເອີຍ. ວັນທອງຖາມເນາະ ມື້ເຊົ້ານີ້ເນາະ ວັນທອງເນາະ. ໂດຍ. ບໍ່ໄດ້ຮູ້ຕິວ່າຜູ້ສາວໄຫ້ນຳຫຍັງ? ບໍ່ຮູ້ຄືກັນນະ. ຍອມໂດຍວ່າເພິ່ນໄຫ້ເລື່ອງຫຍັງ ຄັນຊິເວົ້າໃຫ້ເພິ່ນຄຽດເລື່ອງຫຍັງກໍບໍ່ຮູ້ຄືກັນເນາະ. ຄັນຂອງແນວນີ້ວ່າຄຽດໄດ້ກໍຊິບໍ່ເວົ້າອີກ. ໂດຍ. ໂອ້ ເວົ້າອີຫຍັງກ່ອນທີ່ເພິ່ນຄຽດຫັ້ນນະ? ໂອ້ຍ ຄັນວ່າກໍເວົ້າແບບຢ້ານເພິ່ນບໍ່ພໍໃຈວ່າເພິ່ນອ້ວນ ເພິ່ນພຸງອອກພຸງຫຍັງບໍ່ ແລະຈັ່ງໃດແຫຼະກໍບໍ່ຮູ້ເນາະ. ໂອ້. ທັງເຄີຍຫຍອກເຄີຍຫຍັງ. ໂດຍ. ເວົ້າຫຍອກເວົ້າແຍ້ກັນວ່າ ຄັນວ່າເພິ່ນຈົບເພິ່ນງາມ ເຮົາກໍບໍ່ຕີດອກ ກໍຄືເວົ້າແດ່ ຄວາມຫຍອກກັນຊື່ໆເນາະ. ໂດຍ. ຫຍອກເນາະ ແນວວ່າເຫັນກັນຄູ່ມື້ແມ່ນບໍ່? ຂອງມາເຮັດວຽກຊ່ອຍກໍຫຍອກຕາມພາສາເຮົາຫຍອກກັນນັ້ນແຫຼະ. ເພິ່ນໄປຄຽດເລື່ອງຫຍັງ ວກຂ້ອຍກໍບໍ່ຮູ້ເນາະ. ໂອ້ ເອົາສາເຫດໃຫ້ແບບຊີ້ເນາະ ຫຍອກກັນ ເວົ້າຫຍອກກັນ ເພາະວ່າອັນ ຊິຫັ້ນໃດເນາະ ຊ່າງປ່ຽນວ່າຄົນຕອບບໍ່ຢູ່ພີ່ນ້ອງເອີຍ. ຕອບບໍ່ຢູ່ ຄົນຮູ້ ຄົນຢູ່ບໍ່ຮູ້ຊິຕອບ. ຍ້ອນຄືກັນເດ້ເນາະ. ອັນເພິ່ນວ່າມາແລ້ວອີ່ຫຍັງ ກະດຸມເພິ່ນຫຼຸດບໍ່ ຫຼານລາວວ່າຊີ້ນາ. ກະດຸມຫຼຸດ ກະທ້ວງຊື່ໆ ຄົນເຮົາມັນກະເຫັນກະທ້ວງກັນຊື່ໆເນາະ. ໝູ່ກະຊິເກັບໄປຄິດກະບໍ່ຮູ້ແຫຼະ. ສະເໜ່ແຮງເລີຍລຸງປ່ຽນ ຜູ້ສາວຈົນໄຫ້ນຳ. ເຂົາເຫຼືອໃຈບໍ່? ເຂົາເຫຼືອໃຈບໍ່ ວ່າຊ່າງປ່ຽນວ່າ. ຈັກແລ້ວ ບໍ່ໄດ້ເວົ້າຫຍັງຕິ? ແມ່ນ ບໍ່ໄດ້ເວົ້າຫຍັງນະ. ໂອ້ ເຮົາກໍເວົ້າຢູ່ວ່າ ໂອ້ຍ ວ່າອັນ ໜ້າຈະເວົ້າຫຍອກກັນແຫຼະ ເພາະວ່າອັນ ກໍເຄີຍເວົ້າຫຍອກກັນຢູ່ເນາະ. ແມ່ນ. ກໍບໍ່ແມ່ນຊິວ່າເວົ້າອັນນັ້ນເນາະ ກໍຊິເວົ້າຫຍອກໃຍກັນແມ່ນບໍ່? ມັນກໍທຳມະດາແຫຼະພີ່ນ້ອງເອີຍ. ແມ່ນ ໄປມາຫາສູ່ກັນກໍຫຍອກກັນເປັນທຳມະດາ. ເຈົ້າກໍຢູ່ນີ້ບໍ່ມື້ນັ້ນນະ? ແມ່ນ ຢູ່ນີ້ຄືກັນ. ວັນທອງກໍຢູ່ນີ້ພີ່ນ້ອງ ເພິ່ນວ່າມື້ບ່າວແສນມາ ເພິ່ນວ່າຊີ້ນາ. ໂອ້ ແມ່ນໆ. ເວົ້າຫຍອກເວົ້າໃຍກັນ ມັນກະທຳມະດາເນາະ ອ້າຍປ່ຽນ. ແມ່ນ. ຄົນເຮົາກໍເວົ້າຫຍອກເວົ້າໃຍກັນ. ໂດຍ. ບໍ່ເຫັນປາກເຫັນເວົ້າ. ແມ່ນແຫຼະ. ເຈົ້າກໍວ່າ ໂອ້ຍ ຄຽດບໍ່ຈັກ ຄັນບໍ່ປາກບໍ່ເວົ້ານຳ. ໂດຍ. ອັນວ່າຫຍອກກັນອີ່ຫຍັງກໍເພິ່ນເວົ້າ ມີຫຍັງ ຢ່າເຈັບມືວ່າບໍ່ຖາມບໍ່ ຊິເວົ້າ. ໂອ້ ເພິ່ນຕົກຫັ້ນຕົກນີ້ ຕົກກົກໄມ້ ວ່າບໍ່ຖາມ. ຖາມວ່າເຈັບບໍ່ ຕົກກົກໄມ້ບໍ່? ກໍຖາມຫຍອກໃຍກັນຢູ່ດອກ ກໍວ່າໄປເຮັດຫຍັງ ໃຫ້ມັນຕົກ. ໂອ້ຍ ໄປປີນເອົາ ເຮັດຄັນດອກຄັນໄດ ເພິ່ນວ່າ ບັດຕົກກົກໄມ້ ໃຜຊິເຫັນ ໝູ່ກໍເຮັດວຽກເນາະ ຕ່າງຄົນຕ່າງເຮັດວຽກ ບໍ່ໄດ້ໄປຍ່າງໄປເບິ່ງແຫຼະ ເພິ່ນມາດອກ ເພິ່ນຈັ່ງເວົ້າໃຫ້ຟັງ. ໂດຍ. ຈັ່ງກໍບໍ່ຮູ້ວ່າເພິ່ນຕົກກົກໄມ້ ວ່າເພິ່ນເຈັບແຂນເຈັບຫຍັງກໍບໍ່ໄດ້ວ່າ ກໍບໍ່ໄດ້ອັນນີ້ນຳດອກ ກໍເວົ້າກັນຢູ່. ແທບ ເຈັບແຂນກໍເມືອທາຢອກທາຢາ ກໍວ່າແນວນີ້ຢູ່ເນາະ. ແທບຈະບໍ່ຮູ້ເລີຍວ່າໄຫ້ສາເຫດຫຍັງເນາະ. ຄັນວ່າໂຕເພິ່ນໄຫ້ເພິ່ນຮ້ອງນີ້ ຍອມໂລດແຫຼະ ຈັກຮູ້ເລື່ອງສາເຫດຫຍັງບໍ່ຈັກ ເພິ່ນຊິເຫຼືອໃຈເລື່ອງຫຍັງກໍບໍ່ຮູ້ນຳຕົວນະ. ແມ່ນແຫຼະເນາະ ບັດນີ້ຫັ້ນ ຊ່າງກໍເຮັດວຽກຂອງຊ່າງພີ່ນ້ອງເອີຍ ກໍບໍ່ມີຫຍັງດອກພີ່ນ້ອງເອີຍເນາະ ໜ້າຈະເຂົ້າໃຈຜິດກັນເລັກໆນ້ອຍ ໆ ເປັນເລື່ອງຫຍອກກັນ. ຫຍອກໆກັນພີ່ນ້ອງເອີຍ ທາງພຸ້ນເພິ່ນວ່າ ອັນນັ້ນພີ່ນ້ອງເອີຍ ວ່າທາງພີ້ວ່າ ອັນ ໃຫ້ຊື່ໆກໍບໍ່ເອົາວ່າຊີ້ນາ ແລ້ວກໍເວົ້າຫຍອກກັນຫັ້ນແຫຼະເນາະ ຊ່າງປ່ຽນ. ແມ່ນ ເວົ້າຫຍອກເວົ້າໃຍກັນແຫຼະ. ໂດຍ ຮູ້ແຫຼະພີ່ນ້ອງເອີຍ ຊ່າງປ່ຽນເພິ່ນກໍຄົນແບບງຽບໆເນາະ ຖາມຄຳໜຶ່ງ ລາວຊິຕອບຄຳໜຶ່ງເດ້ພີ່ນ້ອງເອີຍເນາະ. ແມ່ນ ຖາມຄຳຕອບຄຳ. ທາງພຸ້ນກໍຄືພີ່ນ້ອງເຫັນນັ້ນແຫຼະເນາະ ເອື້ອຍຫຼ້າລາວກໍເປັນຄົນຕະຫຼົກແດ່ເນາະ. ແມ່ນ ຕະຫຼົກມັກຫຍອກແດ່ ບາດທາງພີ້ພັດຫຍອກຄືນຫັ້ນນະ ຄວາມໝາຍ. ຄືນວ່າໜັກຫຼາຍ. ເພິ່ນວ່າໜັກແຮງບໍ່? ເພິ່ນວ່າໜັກຫຼາຍ ຫຍອກແນວນີ້. ເອົາເນາະ ເກັບໄປຄິດ. ທາງນີ້ຍັງງົງເລີຍບໍ່? ຍັງງົງແຫຼະ ແບບໄກ່ຕາແຕກ ເພິ່ນເວົ້າວ່າ. ຕື່ນຂຶ້ນມາຮູ້ຂ່າວແລ້ວກໍຍັງງົງ. ງົງໂລດ ໄດ້ຍິນຂ່າວວ່າໄຫ້ຮ້ອງ ຫ້ວຍ ກໍງົງແລ້ວ ໄຫ້ສາເຫດຫຍັງກໍບໍ່ຈັກແລ້ວບາດນີ້ ບໍ່ຈັກຊິຕອບຄືກັນໂຍ. ໄປກັບໄປທວນຄືນເບິ່ງຕິວ່າ ເວົ້າຫຍອກໂຕນັ້ນບໍ່? ຊິແມ່ນລະມັ້ງ ຄັນເວົ້າຫຍອກໂຕນັ້ນ ຄັນວ່າເພິ່ນຄຽດກໍ ເພິ່ນບໍ່ຢາກມາຫາກໍສຸດເພິ່ນ. ໂດຍ. ເຮົາກໍບໍ່ໄດ້ວ່າ ຈະຄຽດຂ້ອຍເລື່ອງຫຍັງກໍບໍ່ຈັກ. ອ້າວ ຫຍອກກັນໄດ໋ເນາະ ແນວຕ່າງຄົນກັນ ຄັນບໍ່ອັນນັ້ນກໍບໍ່ຫຍອກໄດ໋ເນາະ ຊ່າງປ່ຽນ. ແມ່ນ ຄັນບໍ່ຮູ້ບໍ່ໃຫຍ່ກັນ ເຮົາຊິຢາກຫຍອກບໍ່ ຈັກໝູ່ຊິຄິດຈັ່ງໃດ. ແມ່ນແຫຼະ. ແຕ່ວ່າເພາະວ່າເຄີຍກັນຈັກກັນ ໃສ່ວຽກໃສ່ງານກັນໄປກັນມາ ຈັ່ງຊັ້ນຈັ່ງຊີ້ ເຮົາກໍຫຍອກກັນ. ໂດຍ. ເອົາໄວ້ ລາວກະແບບຊັ້ນແຫຼະເນາະ. ບໍ່ເປັນຫຍັງອ້າຍ ໂດຍ. ພີ່ນ້ອງເອີຍ ນັ້ນແຫຼະ ໃຜບອກໃຫ້ເກີດມາສະເໜ່ແຮງເວົ້າເນາະ. ສະເໜ່ແຮງຫຼາຍ ຜູ້ສາວຈົນໄຫ້ ພີ່ນ້ອງເອີຍ. ຜູ້ບ່າວໃຜຜູ້ບ່າວບໍ່ປາກ ບາດນີ້ຜູ້ສາວກໍຄືຊິຕື່ນແຫຼະເນາະ ບໍ່ເຄີຍຫຍອກຈັກເທື່ອ ວ່າຫາກະຫຍອກເທື່ອດຽວ. ຫົວຈະດອກເຮົາກໍໄດ້ ຫາກະຫຍອກເທື່ອດຽວໂລດໄຫ້ ພີ່ນ້ອງເອີຍ. ໂອ້ຍເນາະ. ຜູ້ບ່າວຫຍອກເທື່ອໜຶ່ງ ຄືຊິແມ່ນບໍ່ເຄີຍຫຍອກນະ ແຕ່ຮູ້ຈັກກັນມານີ້ພີ່ນ້ອງເອີຍ ຫາກຳຫຍອກ ເພິ່ນວ່າເສຍໃຈບາດນີ້ຜູ້ສາວກໍໄດ້ ໂອ້ ເນາະ ໂອ້ ສີອັນນັ້ນເນາະອ້າຍ ແມ່ນ ສີໜຶ່ງຜຽກພີ່ນ້ອງເອີຍ. ທາງພີ້ຫັ້ນແລ້ວແລ້ວພີ່ນ້ອງເອີຍ ເນາະ ຄັກຢູ່ໄດ໋ເນາະ. ທາງໜ້ານີ້ລະບຽງ ແມ່ນ ເພາະວ່າເວລານັ່ງຢູ່ນອກກໍພໍໄດ້ອັນເທິງເນາະ ເຈັບຫຼັງເຈັບແອວພີ່ນ້ອງເອີຍ ພໍໄດ້ຢຽດໃສ່. ບັນໄດນີ້ຂັ້ນໜຶ່ງແມ່ນບໍ່? ແມ່ນ ບັນໄດຂັ້ນໜຶ່ງ. ໂອ້ ອັນຈາກໜ້າດິນຂຶ້ນນີ້ຈັກເຊັນນີ້ນະ ອ້າຍປ່ຽນ? ຈາກໜ້າດິນຂຶ້ນບໍ່? ໂດຍ. 65. 65 ເຊັນເນາະ. ໂອ້ ແອວ ພີ່ນ້ອງເອີຍ ເພິ່ນເອີ້ນວ່າແອວເຮືອນເນາະ. ໂດຍ ພໍດີສັ່ງອັນສີທາໄມ້ມາພີ່ນ້ອງເອີຍ ເພາະວ່າສີນີ້ມັນບໍ່ຢາກອັນນັ້ນປານໃດເນາະ ຊ່າງປ່ຽນເນາະ. ໂອ້ ເອົາສີອັນໄມ້ ສີສະແລັກບໍ່ເຂົາເອີ້ນນະ. ດຽວຊິຊື້ມາພີ່ນ້ອງເອີຍ ສັ່ງເພິ່ນເອົາມາໃຫ້. ໂອ້ໂທ້ ໂດຍ ງາມແລ້ວແມ່ຕູ້ເອີຍ ເຮືອນຊານບາດນີ້ ເຫຼື້ອມມົງໆເນາະ. ປັດເອົາໄດ້ບາດນີ້ແມ່ເຖົ້າເອີຍ ຄືຊິບໍ່ເປື້ອນດອກ ເພາະວ່າບໍ່ມີເດັກນ້ອຍເນາະ. ງາມໆ ພີ່ນ້ອງເອີຍ. ຫ້ອງນີ້ກໍບັກໃຫຍ່ເນາະ ຫ້ອງເຖົ້າຕູນພີ່ນ້ອງເອີຍ ຫ້ອງນອນຫັ້ນແຫຼະ ໃຜຊິນອນຫ້ອງໃດກໍນອນເນາະ ເພາະວ່າມັນແລ້ວແຫຼະນີ້. ວ່າພະມີມັກລາຍກະໂລນີ້ງາມພີ່ນ້ອງເອີຍ ມັນເປັນລາຍໄມ້ ເພາະວ່າແມ່ບິ້ງລາວກໍມັກສີນີ້ເນາະ ລາຍໄມ້ຄືກັນ. ຫ້ອງນີ້ກໍຮັກ ຫ້ອງນີ້ໃຫຍ່ກວ່າພີ່ນ້ອງເອີຍ ເພາະວ່າຕໍ່ອອກໃນຫັ້ນເນາະ. ຕູ້ຄຳ ເອົາແມ່ຕູ້ຂຶ້ນມານັ່ງຢູ່ໃນເຮືອນພີ້ ມີແນວມອບໃຫ້. ໂອ້ໂຫ ມັນໄດ້ເຮືອນງາມແລ້ວເນາະ. ໂດຍ ໄດ້ເຮືອນຄັກເຮືອນງາມແລ້ວພີ່ນ້ອງເອີຍ ບາດນີ້ແມ່ຕູ້ນັ່ງຢູ່ກໍມີສີສັນໄດ໋ພີ່ນ້ອງເອີຍເນາະ ມີສີສັນ ງາມໆ ໄດ້ເຮືອນຈົບເຮືອນງາມ ລູກສາວລູກຊາຍຫັ້ນແຫຼະແມ່ຕູ້ເອີຍເນາະ ຜູ້ອັນເພິ່ນເຮັດເຮືອນໃຫ້ກັບທາງແມ່ບິ້ງກັບພໍ່ເພັດເນາະ. ໂດຍ ເອົາແມ່ເຖົ້າເອີຍ ຖືວ່າເຮົາອັນມີລາງວັນໃຫ້ເຈົ້າເດີແມ່ຕູ້ເດີ. ໂດຍ ຢາກໄດ້ຢູ່ບໍ່ລາງວັນນີ້ຈາກລູກຫຼານ? ຢາກໄດ້ແລ້ວ. ໂດຍ ລູກຊິມອບລາງວັນໃຫ້ແມ່ຕູ້ເດີ. ໂດຍ ລາງວັນນັ້ນກໍຄືອັນ ໃຫ້ເຈົ້ານະເອີ້ນເພິ່ນລູກສາວເດີ. ໂດຍ ເພິ່ນນະຊື່ແມ່ນ້ອງເນາະ ໃຫ້ເຈົ້າເອີ້ນເພິ່ນນະລູກສາວ. ໂດຍ ເນາະ. ໂດຍ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະແມ່ເຖົ້າເອີຍ. ໂດຍ ເພິ່ນຝາກໃຫ້ເຈົ້ານະ 50 ຢູໂຣເດີແມ່ເຖົ້າເດີ. ໂດຍ ເພິ່ນໃຫ້ອັນເປັນເງິນຢູໂຣ ແຕ່ວ່າລູກໄປແລກໃຫ້ແມ່ເຖົ້າ. ໂດຍ ໂດຍ 50 ຢູໂຣນີ້ພີ່ນ້ອງເອີຍ ຖ້າວ່າຕີເປັນເງິນບາດນີ້ໄດ້ຢູ່ 1810 ບາດເດີແມ່ເຖົ້າເດີ. ໂດຍ ໂດຍ ເພາະວ່າ 100 ຢູໂຣໄດ້ຢູ່ 3620 ບາດພີ່ນ້ອງເອີຍເນາະ. ມື້ວານນີ້ບໍ່ພໍມີອ່ານຜິດກໍຂໍໂທດຂໍອະໄພພີ່ນ້ອງເອີຍ. ໂດຍ ຖືວ່າເຮົາຊິມອບໃຫ້ເຈົ້ານີ້ 50 ຢູໂຣເດີແມ່ເຖົ້າເດີ. ໂດຍ 50 ຢູໂຣນີ້ ຖ້າຕີເປັນເງິນບາດນີ້ໄດ້ຢູ່ 1810 ບາດແມ່ເຖົ້າເອີຍ. ໂດຍ ແຕ່ວ່າອັນເຮົາແລກມາໃຫ້ເຈົ້າເປັນເງິນກີບ ເພາະວ່າແນວໃດແມ່ເຖົ້າກໍຍັງຊິແຕກຢູ່ເນາະ. ໂດຍ ເພາະວ່າເຣດມັນສູງແດ່ແມ່ເຖົ້າເອີຍ. ໂດຍ ເຮົາເອົາເປັນເງິນກີບມາໃຫ້ເຈົ້າຫັ້ນແມ່ນ 1,230,000 ເດີແມ່ຕູ້ເດີ. ໂດຍ ຈຳນວນ 1,230,000 ເນາະ ຊິມອບໃຫ້ແມ່ຕູ້ຄຳພີ່ນ້ອງເອີຍ. ໂດຍ ດີໃຈບໍ່ໄດ້ຮັບລາງວັນຈາກລູກສາວ? ໂດຍ ດີໃຈຢູ່. ໂດຍ ດີໃຈແລ້ວ. ເອົາ ໃຫ້ຝາກໃຫ້ເຈົ້າຂອບບຸນຂອບຄຸນແມ່ນ້ອງເດີ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ຝາກຂອບບຸນຂອບຄຸນໃຫ້ເພິ່ນໃນນີ້ແຫຼະແມ່. ໂດຍ ໂດຍ ອັນນີ້ແມ່ນບໍ່? ລູກເພັດລູກເພັງ. ບໍ່ ຄົນລະທ່ານແມ່ເອີຍ. ໂດຍ ແມ່ນ້ອງເດີ ຊື່ເພິ່ນເດີ ລູກນ້ອງ. ລູກນ້ອງ ແມ່ນ້ອງກໍຂອບຄຸນ ຂອບຄຸນເນາະລູກເນາະ. ຕູ້ນ້ອງກໍຊ່ອຍແມ່ຕູ້ເນາະ. ໂດຍ ຫຼານຊ່ອງແສນກໍຂໍຢູ່ດີມີແຮງເດີລູກເດີ ເຈັບຢ່າໄດ້ໄຂ້ຢ່າມີ ຫາສິ່ງໃດກໍໃຫ້ລູກໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍຂຶ້ນໄປເດີ. ໂດຍ ສາທຸ. ຢູ່ດີມີແຮງ ໂດຍ ອາຍຸຍືນເດີ ຈ້າງເພິ່ນມີໃຈບຸນກໍນຳກັນ ໃຫ້ຢູ່ດີມີແຮງຄືກັນເດີ. ສາທຸ ແມ່ຕູ້ເອີຍ ເຈົ້າກໍຢູ່ດີມີແຮງເດີຕູ້ເດີ ຈັ່ງໃດກໍໄດ້ ຢູ່ດີມີແຮງທຸກຄົນ. ໂດຍ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແມ່ຕູ້ເອີຍ. ໂດຍ ໄດ້ເຮືອນໃໝ່ໃສ່ອາລູຊິງງາມ ແລ້ວກໍຢູ່ດີມີແຮງແລ້ວບາດນີ້ເນາະ. ໂດຍ ໂດຍ ເກັບໄວ້ເດີແມ່ຕູ້ເດີ ມີຖົງເສື້ອຢູ່ບໍ່? ກໍມີຢູ່. ໂອ້ ໂດຍ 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 ໂດຍ. ເອົາຊະ ປະມານນີ້ແຫຼະແມ່ເຖົ້າເອີຍ ທັງແມ່ນ້ອງ ໂດຍ ແມ່ຮັກເຮົາຢູ່ທາງ ໂດຍ ຕ່າງປະເທດພຸ້ນແຫຼະເນາະ. ໂດຍ ໂດຍ ເອົາຊະ ໄດ້ຮັບແລ້ວພີ່ນ້ອງເອີຍ ວານນີ້ກໍເວົ້າຜິດຖືກໆແດ່ ເຮົາກໍມອບໃຫ້ເອື້ອຍຫຼ້າກໍໄດ້ເນາະ. ໂດຍ ເອົາ ແມ່ຕູ້ເອີຍ ເຮົາກັບປະເດີຊັ້ນເດີ ດຽວເຮົາໄປດິນເຮົາກ່ອນເນາະ. ໂດຍ ສະບາຍດີແມ່ຕູ້. ໂດຍ ໂດຍເນາະ ພີ່ນ້ອງເນາະ ຖືວ່າເຮົາກໍໄດ້ເຂົ້າມາອັບເດດເຮືອນຊານຂອງແມ່ຕູ້ຄຳເນາະ ພີ່ນ້ອງເນາະ. ບ່າວພາມີໄດ້ມອບເງິນຂອງແມ່ນ້ອງເນາະ ຈຳນວນ 50 ຢູໂຣ ພີ່ນ້ອງເອີຍ ແຕ່ບ່າວພາມີແລກເປັນເງິນກີບໃຫ້ທາງແມ່ຕູ້ຄຳ ພີ່ນ້ອງເອີຍ ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ເພາະວ່າເງິນຢູໂຣເຮົາແລກຢູ່ພີ້ ພີ່ນ້ອງເອີຍ ມັນກໍຈະຫຼຸດລື່ນກັນກໍບໍ່ຫຼາຍດອກ ພີ່ນ້ອງເອີຍ. ຊິປະມານ 80 ບາດນີ້ແຫຼະເນາະ ຊິລື່ນກັນ ເພາະວ່າບ່າວພາມີກໍແລກບ່ອນທີ່ວ່າຮ້ານໃຫຍ່ແດ່ມື້ວານນີ້ ພີ່ນ້ອງເອີຍ. ຄັນວ່າຊິໃຫ້ເປັນເງິນຢູໂຣເລີຍ ຢ້ານແມ່ຕູ້ຄຳຫັ້ນບໍ່ເປັນໃຊ້ ພີ່ນ້ອງເອີຍເນາະ. ໂດຍ ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີແມ່ນ້ອງເອີຍເນາະ ໃຫ້ເຈົ້າພົບພໍ້ແຕ່ສິ່ງດີໆເຂົ້າມາ ຂໍໃຫ້ແມ່ລ່ຳແມ່ລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ຕະຫຼອດປີຕະຫຼອດໄປເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ຂອບບຸນຂອບຄຸນທາງແມ່ບິ້ງພໍ່ເພັດນຳ ພີ່ນ້ອງເອີຍ ຜູ້ເພິ່ນສ້າງເຮືອນແປງຊານ ເຮັດເຮືອນໃໝ່ໃສ່ອາລູຊິງງາມໃຫ້ທາງແມ່ຕູ້ຄຳເນາະ. ຂໍໃຫ້ພໍ່ກັບແມ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ ປະສົບຜົນສຳເລັດໃນໜ້າທີ່ການງານການເງິນເນາະ ຂໍໃຫ້ລາບລື່ນ. ນີ້ແຫຼະພີ່ນ້ອງເອີຍ ກໍຖາມຂ່າວ ຖາມຂ່າວຊ່າງພ້ອມເນາະ ເວົ້າຫຍອກເວົ້າໃຍກັນ ພີ່ນ້ອງເອີຍ. ຊ່າງປ່ຽນກໍບໍ່ຮູ້ແຫຼະ ລາວກໍວ່າແນວບໍ່ຮູ້ເນາະ ວ່າເວົ້າອີ່ຫຍັງ ເວົ້າຫຍອກກັນຫັ້ນແຫຼະ ພີ່ນ້ອງເອີຍ ກັບສາວຫຼ້າເນາະ. ບໍ່ມີຫຍັງດອກ ພີ່ນ້ອງເອີຍ ເວົ້າຄວາມເຂົ້າໃຈຜິດກັນແດ່. ຜູ້ນີ້ເພິ່ນບໍ່ເຄີຍຫຍອກຈັກເທື່ອ ໄປຫຍອກ ໄປຫຍອກ ອັນ ກໍ ມັນກໍທຳມະດາແຫຼະເນາະ ພີ່ນ້ອງເນາະ ກໍຈັກຊິວ່າແນວໃດເນາະ. ໄປພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແຫຼະເນາະ ດຽວຂໍຈົບຄລິບກ່ອນເນາະ. ກ່າວຄຳວ່າສະບາຍດີພີ່ນ້ອງ.